ໜຶ່ງ ສອງ ສາມ. ສະບາຍດີ. ນ້ອງເອງມີຊື່ວ່າ ທ້າວອະນຸສອນ ພັນທະວົງ. ນ້ອງເອງມີຊື່ວ່າ ທ້າວ ພອນປະສິດ ແກ້ວບົວລະພາ. ນ້ອງເອງມີຊື່ວ່າ ທ້າວ ທະວີໄຊ ຈັນລັງສີ. ນ້ອງເອງມີຊື່ວ່າ ທ້າວ ຈອດດີ ສອນອາໄລ. ມື້ນີ້ພວກເຮົາທັງສີ່ຄົນຈະອອກເດີນທາງໄປປາສາດຫີນວັດພູຈຳປາສັກ. ຕິດຕາມກັນໄປເລີຍ. Let's go! ເຊິ່ງໃນການເດີນທາງຄັ້ງນີ້ ເຮົາຈະເລີ່ມຕົ້ນຈາກວົງວຽນນະຄອນປາກເຊເນາະ. ແລະ ຫຼັງຈາກນັ້ນຈະຂ້າມຂົວເນາະ, ຫຼັງຈາກຂ້າມຂົວຈະເຫັນວັດພູສະເຫຼົາເນາະ. ນີ້ກໍຄືທາງເຂົ້າຂອງວັດພູສະເຫຼົາເນາະ. ຫຼັງຈາກຜ່ານດ່ານເກັບເງິນເນາະ, ເຮົາກໍຈະໂຄ້ງຊ້າຍເລີຍເນາະ. ຫຼັງຈາກທີ່ເຮົາຂີ່ມາເລື້ອຍໆ ເຮົາຈະເຈີປະຕູໂຂງສູ່ວັດພູຈຳປາສັກ ມໍລະດົກໂລກ. ແລະ ນີ້ກໍຄືໂຮງແຮມ ຮ້ານອາຫານຫົວປາຄໍ່ເນາະ. ຫຼັງຈາກຂີ່ມາເລື້ອຍໆເນາະ, ເຮົາກໍຈະໂຄ້ງຊ້າຍເນາະ. ແລະ ຫຼັງຈາກນັ້ນເຮົາກໍໂຄ້ງຂວາເນາະ ແລ້ວຂີ່ຊື່ໄປເລື້ອຍໆ. ແລະ ນີ້ກໍຄືໜ້າທາງຂອງວັດພູຈຳປາສັກເນາະ ເຊິ່ງຈະມີປ້າຍບອກ. ແລະ ນີ້ກໍຄືບ່ອນຝາກລົດຂອງເຮົາເນາະ. ຫຼັງຈາກຝາກລົດແລ້ວ ເຮົາຈະມາສຳພາດແຕ່ລະຄົນເນາະ. ຄົນທີໜຶ່ງບອກວ່າສຸດຍອດຫຼາຍເນາະ ແລະ ຄົນທີສອງຂອງເຮົາເນາະ ເປັນຈັ່ງໃດເນາະ? ສອງນິ້ວເນາະ ແຕ່ບໍ່ສອງໃຈ ວ່າຊັ້ນ. ແລະ ຄົນທີສາມບໍ່ສົນໃຈເຮົາເລີຍເນາະ ດັງແລ້ວຍິງເນາະ. ທາງເຂົ້າເນາະ ຈະມີອາຫານເນາະ ຕ່າງໆເນາະ. ກ່ອນຈະເຂົ້າໄປໃນໄດ້ເນາະ ເຮົາກໍຕ້ອງຊື້ປີ້ກ່ອນເນາະ. ແລະ ນີ້ກໍຄືພາຍໃນບ່ອນຊື້ປີ້ເນາະ. ເຊິ່ງປີ້ຈະມີສອງລາຄາເນາະ, ລາຄາປົກກະຕິກັບລາຄາພິເສດເນາະ. ລາຄາປົກກະຕິຈະຕົກຜູ້ລະ 5000, ລາຄາພິເສດຈະຕົກຜູ້ລະ 20000. ລາຄາພິເສດແມ່ນເຮົາຈະຂີ່ລົດຊົມວິວເນາະ, ລາຄາປົກກະຕິແມ່ນເຮົາຈະເຂົ້າແລ້ວກໍຍ່າງໄປເນາະ. ແລະ ນີ້ກໍຄືໝາກເບັງເນາະ ທີ່ເອົາໄວ້ບູຊາເນາະ. ສະບາຍດີເນາະທຸກຄົນເນາະ, ບັດນີ້ເຮົາກໍເດີນທາງມາຮອດທີ່ປາສາດຫີນວັດພູຈຳປາສັກແລ້ວເນາະ. ບັດນີ້ເຮົາຊິພາທຸກຄົນຂຶ້ນໄປຊົມວິວທາງເທິງເນາະ ເພື່ອວ່າໃຫ້ສຳຜັດກັບກິ່ນອາຍຂອງທີ່ວ່າເຫຼືອໃນສະໄໝບູຮານເນາະ. ໄປ ນຳມາເດີ. 君の虜になってしまえばきっとこの夏は充実するのもっと。 ຕຳນານເພິ່ນໄດ້ບອກວ່າ ປາສາດຫີນວັດພູຈຳປາສັກນີ້ແມ່ນເປັນບູຮານສະຖານ ແລະກະເປັນແຫຼ່ງມໍລະດົກແຫ່ງທີສອງຂອງປະເທດລາວ, ເຊິ່ງສະຖານທີ່ຕັ້ງນີ້ແມ່ນຕັ້ງຢູ່ພູເກົ້າ ເຊິ່ງຫ່າງຈາກຕົວເມືອງຈຳປາສັກເກົ່າປະມານ 6 ກິໂລແມັດ. ແລະ ລັກສະນະຂອງປາສາດຫີນນີ້ແມ່ນມີລັກສະນະຄ້າຍຄືກັບໂບດຂອງພາມ. ແລະ ເປັນເຂົາພະວິຫານ ແລະກະຄືກັບເປັນເທວະສະຖານຂອງຊາວຂອມໃນສະໄໝແຕ່ກີ້. ເຊິ່ງປາສາດນີ້ໄດ້ຖືກສ້າງຂຶ້ນໃນປີພຸດທະສະຕະວັດທີ 12 ແລະ ໃນສະໄໝຂອງພະເຈົ້າມະເຫນທະວໍລະມັນ ຫຼືວ່າຊື່ທີ່ທຸກຄົນຄຸ້ນຫູດີນັ້ນກໍຄືຊື່ຂອງພະຍາກຳມະທາ ເຊິ່ງວ່າເປັນເຈົ້າຊີວິດຂອງລາວໃນສະໄໝນັ້ນ. ເຊິ່ງຜູ້ສ້າງປາສາດຫີນນີ້ຂຶ້ນມານັ້ນກໍຄື ພະເຈົ້າໄຊຍະວໍລະມັນ ເຊິ່ງວ່າເປັນບຸດຂອງພະເຈົ້າມະເຫນທະວໍລະມັນ. ແລະ ປາສາດນີ້ກໍໄດ້ຖືກສ້າງຂຶ້ນໃນປີ ພ.ສ. 893 ຫາ 943. ປາສາດຫີນວັດພູຈຳປາສັກທີ່ວ່າໄດ້ບັນທຶກໃນສິລາຈາລຶກທີ່ເພິ່ນເອີ້ນນັ້ນກໍຄືມີຊື່ວ່າລຶງວໍລະວັດຕາ. ປາສາດຫີນວັດພູຈຳປາສັກນີ້ແມ່ນໄດ້ສ້າງຂຶ້ນມາເພື່ອຖວາຍອົງພະສິວະໃນຂອງຊາວຂອມໃນສະໄໝແຕ່ກີ້. ຕໍ່ມາຈົນມາຮອດປີ ພ.ສ. 2544 ໄດ້ມີການຈົດທະບຽນເປັນມໍລະດົກໂລກຈາກຄະນະກຳມະການມໍລະດົກໂລກໃນສະໄໝສາມັນຄັ້ງທີ 25 ທີ່ປະເທດຟິນແລນ. ແລະ ຫຼັງຈາກນີ້ເຮົາຈະມາເບິ່ງພາບບັນຍາກາດທົວຂອງເຮົາໃນມື້ນີ້. ສຳລັບໃຜທີ່ຢາກເຮັດບຸນປ່ອຍນົກເນາະ, ທາງເຂົ້າເຮົາກໍມີຄຳຕອບໃຫ້ຢູ່ເດ້. ຫຼັງຈາກຍ່າງໄປກໍເຫັນເລກເດັດເນາະ, ບອກເລີຍວ່າຫວານຈຽບ. ຕາມຊິຮອດເທິງ. ແລະ ນີ້ຄືຕອນທີ່ຍ່າງແອັກຊື່ໆກໍມາ ສອງລາຍແລ້ວ. ສອງລາຍແລ້ວເຈົ້າ. ຫຼັງຈາກຂຶ້ນມາແລ້ວ ຂໍອະນຸຍາດນັ່ງພັກເນາະ, ບອກເລີຍວ່າສູ້ຊີວິດເກີນປຸຍມຸຍ. ຫຼັງຈາກຂຶ້ນມາເທິງແລ້ວເນາະ ກໍຈະມີຮ້ານອາຫານນ້ຳດື່ມເນາະ ແລະ ນີ້ກໍຄືວິວດ້ານເທິງເນາະ. ບອກເລີຍວ່າຄຸ້ມຄ່າເນາະ. ຈາກນັ້ນເຮົາກໍຈະມາບູຊາເນາະ. ຫຼັງຈາກບູຊາຂໍພອນສິ່ງສັກສິດແລ້ວ ກໍຈະມາສ່ຽງຊີເນາະ. ແລະ ນີ້ກໍຄືຮູບປັ້ນພະຍານາກເນາະ. ແລະ ນີ້ກໍຄືບໍ່ນ້ຳ ເຊິ່ງຊາວບ້ານເຊື່ອຖືວ່າເປັນບໍ່ນ້ຳສັກສິດເນາະ. ອັນນີ້ແມ່ນຊາວບ້ານເອີ້ນວ່າຄັນໄດສະຫວັນເນາະ. ແລະນີ້ກໍຄືຮູບປັ້ນຊ້າງເນາະ. ເປັນຫຍັງຈຶ່ງເອີ້ນຮູບປັ້ນຊ້າງເນາະ? ເພາະວ່າຮູບປັ້ນໜ້າຕາຄ້າຍຄືກັນກັບຊ້າງເນາະ. ພາລະກິດຂອງພວກເຮົາໃນມື້ນີ້ກໍສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ຂ້າພະເຈົ້າທັງສີ່ຄົນໃນນາມທີ່ວ່າເປັນນັກສຶກສາແຫ່ງມະຫາວິທະຍາໄລຈຳປາສັກ ພາກວິຊາການຄຸ້ມຄອງ ຂໍເຊີນຊວນນັກທ່ອງທ່ຽວທຸກທ່ານເຂົ້າມາທ່ຽວຊົມປາສາດຫີນວັດພູນີ້ໄດ້ ເພື່ອສ້າງລະບົບເສດຖະກິດພາຍໃນຂົງເຂດນີ້ໃຫ້ມີຄວາມຈະເລີນຍິ່ງຂຶ້ນ. ຂໍຂອບໃຈ. ວ່າອອກໄປ.